ເພິ່ນກະທັກທາຍສະບາຍດີເນາະ. ຄົນ ຄົນຮູບເນາະ ຢູ່ດອນເຜິ້ງຄຳ ແມ່ນການຂຸດຄົ້ນຄຳເດີ ດອນເຜິ້ງຄຳ ມັນຈະເປັນແຄ່ໝ່ອງດຽວ. ກຳລັງສູບນ້ຳເນາະ ສູບນ້ຳອອກ ຕໍ່ມາເດີ ແລ້ວກໍມາເບິ່ງ ຈຸດເກົ່າທີ່ການຂຸດຄົ້ນເຄີຍຢູ່ໃນເມືອງເນາະ ຈຸດເກົ່າທີ່ໄດ້ເຈົ້າລ້ານຄິວຂອງໂລກນີ້ ຈະໄດ້ຢູ່ເທິງ ທີນີ້ຕ້ອງປ່ຽນຈຸດໝາຍມາຂຸດຢູ່ລຸ່ມເນາະ ເພາະວ່າວິຊາການຊ່ຽວຊານເນາະ ເພິ່ນຊິວ່າເຂົ້າມາກວດສອບເຮົາເຮັດຂຸດທີ່ຈຸດນີ້ຈະມີພຸດທະຮູບເນາະ ຫຼືວ່າມີເປັນປະເພດໂລຫະ. ອໍ ນ້ຳເລີ່ມແຫ້ງແລ້ວເນາະທ່ານຜູ້ຊົມ ເອົາໃສ່ຈັກສອງເຟສແຈກ. ສະບາຍດີເດີ ບໍ່ໄດ້ເຂົ້າມາແລ້ວ ອັບເດດລ່າສຸດວັນທີ 13 ເດືອນ 5 ປີ 2025 ເນາະ ໃນການຂຸດຄົ້ນນີ້ກໍໄດ້ດຳເນີນຫຼາຍວັນແລ້ວເນາະ ເລີ່ມຕົ້ນປີກາຍນີ້ໄດ້ພະເຈົ້າພຸດທະຮູບທີ່ມີຊັບສົມບັດຂອງຊາດຫຼາຍທີ່ສຸດເນາະ ຄືພະເຈົ້າລ້ານຕື້ອົງຫຼວງເນາະ ທີ່ນິຍົມຊົມເຊີຍເນາະ ທີມງານຕ່າງໆເດີ ຊົມເຊີຍເຂົາເຈົ້າເຂົ້າມາກໍສາທຸນຳກັນ. ກັບໝາຍ ກັບໝາຍຜູ້ຊ່ຽວຊານທີ່ເຂົາສຳຫຼວດເນາະ ຈຸດໝາຍທີ່ເຂົາສຳຫຼວດປ່ານີ້ ຈຸດນີ້ນະ ເຮົາຈະໄດ້ພົບພະເຈົ້າອົງໃຫຍ່ເນາະ. ການຂຸດຄົ້ນພະພຸດທະຮູບອີກຄັ້ງເນາະ ທີ່ດອນເຜິ້ງຄຳ ມັນຈະເປີດແປງບໍ່ແກ້ວເດີ ການຜູ້ຊ່ຽວຊານຄົ້ນພົບທີ່ຈຸດນີ້ ການເລັ່ງຈັກສູບນ້ຳອອກ ຂຸດຄອງຢູ່ວ່າເນາະ. ສາທຸເດີ ຂໍໃຫ້ເທບພະເຈົ້າອົງໃຫຍ່ອົງຫຼວງອົງນີ້ເດີ ສາທຸ ສາທຸ ເອົາໄປ ໄປ ໄປ ຕິດຕາມກັນ.